ຄົນລາວສົ່ງສຽງຂອບຄຸນເຈັດນັກດັບເພີງຈາກປະເທດໄທ ທີ່ຂັບລົດດັບເພີງຂ້າມແມ່ນ້ຳໂຂງ ມາຊ່ວຍດັບໄຟໄໝ້ຢູ່ທີ່ຕະຫຼາດເມືອງທ່າແຂກ ແຂວງຄຳມ່ວນ ສປປ ລາວ ທຸກຄົນ. ຄລິບທີ່ທຸກຄົນໄດ້ເຫັນນີ້ກໍຄືພາບມຸມສູງທີ່ວ່າມີການຖ່າຍອອກມານະທຸກຄົນ. ຈຸດທີ່ວ່າມີໄຟໄໝ້ກໍຖືວ່າໄໝ້ເຍອະມາກທຸກຄົນ. ຄວັນໄຟດຳໆແບບນີ້ເລີຍ ທີ່ວ່າພວຍພຸ່ງອອກມາ ຈຸດທີ່ວ່າມີການເຜົາໄໝ້ນະທຸກຄົນ ຢູ່ທີ່ຕະຫຼາດຫຼັກ 8 ເມືອງທ່າແຂກ ແຂວງຄຳມ່ວນນັ້ນເອງ, ກົງກັນຂ້າມກັບຈັງຫວັດນະຄອນພະນົມທຸກຄົນ. ຫຼັງຈາກທີ່ມີເຫດການໄຟໄໝ້ແລ້ວ ລົດດັບເພີງຢູ່ທີ່ເມືອງລາວຊ່ວຍກັນດັບໄຟ ແຕ່ວ່າມັນບໍ່ດັບນະທຸກຄົນ ເພາະວ່າອາດຈະເນື່ອງຈາກເປັນແປວໄຟໄໝ້ຂະໜາດໃຫຍ່ ໝົດຕະຫຼາດເລີຍທຸກຄົນ. ແລ້ວກໍມີການຮ້ອງຂໍຈາກທີມນັກດັບເພີງຈາກປະເທດໄທ, ແຕ່ບໍ່ໄດ້ລໍຊ້ານະທຸກຄົນ. ນັກດັບເພີງຈາກປະເທດໄທເດີນທາງມາເຖິງເລັວມາກທຸກຄົນ, ພາກັນເອົາລົດມາທຸກຄົນ. ມື້ວານນີ້ບ່າວພິມບອກໄປວ່າຫ້າຄັນ, ແຕ່ທີ່ຈິງແລ້ວກໍຄືເກົ້າຄັນນະທຸກຄົນ, ລົດດັບເພີງຈາກປະເທດໄທ ມາຈາກຈັງຫວັດນະຄອນພະນົມນັ້ນເອງ, ຂີ່ຂ້າມມາຢູ່ທີ່ຂົວມິດຕະພາບທຸກຄົນ. ຄົນລາວຫຼາຍຄົນທຸກຄົນໃຫ້ຄວາມສົນໃຈກັບເລື່ອງນີ້ທີ່ສຸດເລີຍນະ, ໂດຍສະເພາະກໍແມ່ນເລື່ອງຂອງນັກດັບເພີງທີ່ວ່າເຂົາເອົາລົດມາຈາກນະຄອນພະນົມນັ້ນແຫຼະ. ມີການຕິດຕໍ່ໄປຂໍໃຫ້ມາຊ່ວຍດັບໄຟທຸກຄົນ, ແປັບດຽວມາເຖິງເລີຍນະ. ອັນນີ້ກໍເວົ້າເຖິງຄວາມວ່ອງໄວຂອງນັກດັບເພີງຈາກປະເທດໄທທຸກຄົນນີ້. ລົດດັບເພີງທີ່ເອົາມາກໍຈະມີຫຼາຍຄັນນະທຸກຄົນ, ມີສີສົ້ມແດ່ແບບນີ້ເລີຍ. ເຂົາກໍບອກວ່າເປັນລົດດັບເພີງຈາກນະຄອນພະນົມ. ເຈົ້າໜ້າທີ່ດັບເພີງຫຼາຍຄົນທີ່ວ່າມານະທຸກຄົນ, ນັ້ນກໍຄືມີທັງໝົດເຈັດຄົນ. ແຕ່ລະຄົນກໍຖືວ່າມີຄວາມຊຳນິຊຳນານເລື່ອງຂອງການດັບໄຟຢູ່ແລ້ວ, ໃສ່ຊຸດປ້ອງກັນໄຟນະ, ແລ້ວກະໜ້າກາກອອກຊີເຈນທຸກຢ່າງ, ຖືວ່າລວດເລັວມາກ, ອຸປະກອນຄົບມືກັນເລີຍທຸກຄົນ. ພໍມາເຖິງກໍບໍ່ໄດ້ລໍຊ້ານະທຸກຄົນ, ລີບລົງມືສີດນ້ຳເຂົ້າໄປໃນຈຸດທີ່ວ່າເກີດເຫດ ເພື່ອຈະຊ່ວຍເປັນອີກຕື່ມແຮງໜຶ່ງໃນການສະໜັບສະໜູນທີມນັກດັບເພີງຈາກປະເທດລາວທຸກຄົນ. ກໍຖືວ່າທຸກຢ່າງກໍຈົບໄປໂດຍເລັວນະ, ແລ້ວກໍສາມາດຄຸມເພີງເອົາໄວ້. ຖືວ່າຄວາມເສຍຫາຍກໍດຽວທຸກຄົນກໍຈະເຫັນນະທຸກຄົນ, ຄລິບລ່າສຸດທີ່ມີການຖ່າຍອອກມາໃນຊ່ວງເຊົ້າຂອງວັນນີ້ ວ່າຄວາມເສຍຫາຍຫຼັງຈາກທີ່ໄຟໄໝ້ຈົບນັ້ນ ມັນເປັນຍັງໄງທຸກຄົນ, ເຍອະມາກ, ເຫັນແລ້ວກໍເສົ້າໃຈນະທຸກຄົນ. ຄລິບທຸກຄລິບ ພາບທຸກພາບທີ່ທຸກຄົນໄດ້ເຫັນນີ້ກໍເປັນລົດດັບເພີງຈາກປະເທດໄທທັງນັ້ນນະທຸກຄົນ ທີ່ພວກເຂົາຊ່ວຍກັນຂ້າມມາດັບໄຟຊ່ວຍນະທຸກຄົນ. ນີ້ພາບຄວາມເສຍຫາຍທຸກຄົນ, ເຕັມໄປດ້ວຍຊາກສະຫຼັກຫັກພັງທຸກຄົນນະ. ລົດດັບເພີງທີ່ມານີ້ກໍບ່າວພິມຂໍຂອບຄຸນອີກຕື່ມຄັ້ງໜຶ່ງນະທຸກຄົນ ຈາກປະເທດໄທ ທີ່ວ່າເດີນທາງມາຊ່ວຍສົມທົບ ເປັນແຮງຫຼັກເລີຍ ທີ່ວ່າດັບໄຟໄດ້ໃນຄັ້ງນີ້ ກໍຖືວ່າລວດເລັວມາກທຸກຄົນ. ເຊິ່ງວ່າເຈົ້າໜ້າທີ່ທາງເມືອງລາວກໍຖືວ່າມາກັນຫຼາຍໜ່ວຍງານກັນເລີຍນະ, ມີທັງຕຳຫຼວດ ທະຫານ ແລ້ວກໍນັກດັບເພີງ. ຊາວບ້ານຢູ່ບໍລິເວນນັ້ນກໍຊ່ວຍກັນຂົນເຂົ້າຂົນຂອງແດ່ທຸກຄົນ. ມື້ວານນີ້ກໍວຸ່ນວາຍ ວຸ່ນວາຍສຸດໆເລີຍ, ພ້ອມກັບຄວາມເສຍໃຈຂອງພໍ່ຄ້າແມ່ຄ້າຊາວຂາຍ ທີ່ວ່າພວກເຂົາເປີດຮ້ານຂາຍຂອງຢູ່ທີ່ຕະຫຼາດແຫ່ງນີ້ນະທຸກຄົນ. ຖືວ່າເປັນຄລິບທີ່ວ່າ ໂອ້ໂຫ ໜັກໜາເລີຍນະ ປີ 2026 ສຳລັບຄົນລາວທຸກຄົນ. ນີ້ຄລິບລ່າສຸດທຸກຄົນ ວັນນີ້ເລີຍນະ ກໍຄືຄວາມເສຍຫາຍ ໝຸ່ນອັບຍັບທຸກຄົນ ເລະເປັນໜ້າກອງເລີຍ. ນີ້ກໍຄືສິນຄ້າທີ່ວ່າຫຼົງເຫຼືອຈາກໄຟໄໝ້, ກໍຖືວ່າບໍ່ຮູ້ວ່າຍັງໃຊ້ໄດ້ ຍັງກິນໄດ້ຢູ່ຫຼືບໍ່ນະທຸກຄົນ. ຫຼາຍຄົນກໍມາຊ່ວຍກັນຂົນນະ ອອກຈາກຕະຫຼາດ, ເຊິ່ງວ່າຄລິບນີ້ກໍເພິ່ງສົດໆຮ້ອນໆເລີຍທຸກຄົນ ຫຼັງຈາກທີ່ມີການຄຸມເພີງເອົາໄວ້ໄດ້. ເຫັນແລ້ວກໍເສົ້າໃຈແຮງນະທຸກຄົນ, ມັນກໍບໍ່ໜ້າຈະເກີດຂຶ້ນ, ແຕ່ວ່າຄືຄອມເມັນ ພີ່ນ້ອງຊາວໄທຫຼາຍຄົນທີ່ວ່າຄອມເມັນຄລິບເມື່ອຊ່ວງເຊົ້າທີ່ວ່າພິມລົງໄປນະ, ຫຼາຍຄົນກໍບອກວ່າໄຟໄໝ້ຄັ້ງດຽວນີ້ ມັນບໍ່ເທົ່າກັບໂຈນຂະໂມຍຂຶ້ນບ້ານຂຶ້ນເຮືອນນະທຸກຄົນ. ຖືວ່າໄຟໄໝ້ຄັ້ງດຽວກໍວອດໄປໝົດເລີຍນະ, ຄັນຖ້າວ່າຄຸມເອົາເພີງບໍ່ຢູ່ ກໍຄືທີ່ທຸກຄົນໄດ້ເຫັນນີ້ແຫຼະ, ຖືວ່າໃຫຍ່ມາກທຸກຄົນ, ເປັນວົງກວ້າງກັນເລີຍ. ມອງຈາກຈັງຫວັດນະຄອນພະນົມ ເຫັນແປວໄຟໄໝ້ໄດ້ຢ່າງຊັດເຈນທຸກຄົນ. ຖືວ່າເປັນເລື່ອງລາວທີ່ແບບຮ້າຍແຮງຫຼາຍນະ ສຳລັບປີ 2026 ຂອງປະເທດລາວທຸກຄົນ. ເຫັນບໍ່? ດູຈາກລົດດັບເພີງ ແລ້ວກະແປວໄຟແຫຼະທຸກຄົນ ມະຫຶມາເລີຍ. ເພາະວ່າສິ່ງທີ່ວ່າໄໝ້ກໍແມ່ນແຕ່ເຊື້ອເພີງທັງນັ້ນ. ອັນນີ້ກໍຖ້າວ່າບໍ່ໄດ້ການສະໜັບສະໜູນຈາກທີມກູ້ໄພ ທີມດັບເພີງຈາກປະເທດໄທ ກໍ ບໍ່ຮູ້ວ່າຈະເກີດອະໄລຂຶ້ນນະທຸກຄົນ, ຄົງຈະຍາວພໍສົມຄວນໃນການດັບໄຟໃນຄັ້ງນີ້. ນີ້ທຸກຄົນ ຖ່າຍນີ້ ຖ່າຍອອກ ຖ່າຍມາຈາກຫຼາຍກິໂລເລີຍທຸກຄົນ, ກໍຖືວ່າເປວຄວັນໄຟນະທຸກຄົນ ເຍອະມາກ. ຖືວ່າປະຊາຊົນກໍໄດ້ແຕ່ຢືນມອງຫັ້ນແຫຼະນະທຸກຄົນ, ພໍ່ຄ້າແມ່ຄ້າກໍໄດ້ຢືນດູຮ້ານຄ້າຂອງຕົວເອງຖືກໄຟໄໝ້ແບບບໍ່ຫຼົງເຫຼືອຫຍັງເລີຍນະ, ຈຸດທີ່ໄໝ້ກໍລາມໄປແບບລວດເລັວນະທຸກຄົນ. ແລ້ວກໍມີຫຼາຍຄົນຍັງຖາມບ່າວພິມວ່າມັນເກີດຈາກສາເຫດອະໄລນະທຸກຄົນ. ອັນຕອນນີ້ກໍຍັງມີການກວດສອບກັນຢູ່, ຍັງບໍ່ທັນແນ່ຊັດວ່າມັນເກີດຈາກອະໄລ ແລ້ວກໍເກີດມາເລີ່ມຕົ້ນຈາກຈຸດໄຫນນະທຸກຄົນ. ແຕ່ທີ່ແນ່ໆກໍຄືໝົດໄປທັງຫຼັງທັງແຖບເລີຍ ທີ່ວ່າມີໄຟໄໝ້, ເພາະວ່າມື້ວານນີ້ກໍອາດຈະມີເລື່ອງຂອງລົມແດ່ທຸກຄົນນະ, ມີລົມພັດມາແລ້ວກໍເຮັດໃຫ້ໄຟຕິດໄວ. ແຕ່ລະຄົນກໍຖືວ່າຊ່ວຍກັນເອົາເຂົ້າເອົາຂອງອອກມາໃຫ້ໄດ້ຫຼາຍທີ່ສຸດນະທຸກຄົນ. ກໍເລະເທະແບບນີ້ເລີຍນະ, ຮ້ານຄ້າ ສິນຄ້າທີ່ຫຼົງເຫຼືອຈາກໄຟໄໝ້ ຫຼັກໆກໍຈະສັງເກດເຫັນປະເພດທີ່ວ່າເປັນຂວດນ້ຳນະທຸກຄົນ, ເປັນເຄື່ອງດື່ມທີ່ວ່າໄຟຍັງບໍ່ທັນໄໝ້ ເຂົາກໍຊ່ວຍກັນຂົນອອກມາ. ນີ້ ອະໄລທີ່ວ່າຍັງພໍກິນໄດ້ ພໍເກັບໄດ້ກໍເອົາໄປໃຊ້ຕໍ່ກິນຕໍ່ທຸກຄົນ. ໂອ້ ໜັກໜາຫຼາຍນະທຸກຄົນ. ອັນນີ້ກະຄົນລາວຫຼາຍຄົນກະໄດ້ອອກມາຂອບຄຸນນະ ກັບທີມນັກດັບເພີງທັງເຈັດຄົນ ຈາກນະຄອນພະນົມ ແລ້ວກະອີກຕື່ມຫຼາຍໜ່ວຍງານຈາກຝັ່ງລາວ, ນັກດັບເພີງຈາກຝັ່ງລາວທີ່ຊ່ວຍກັນດັບໄຟໃຫ້ດັບລົງໄດ້ໂດຍເລັວທີ່ສຸດນະທຸກຄົນ ເທົ່າທີ່ຈະທຳໄດ້. ແຕ່ກະຖືວ່າເສຍຫາຍພໍສົມຄວນ, ບໍ່ແມ່ນພໍສົມຄວນນະ ເຍອະເລີຍແຫຼະນະທຸກຄົນ. ເທົ່າທີ່ດູຄລິບກັບຄວາມເສຍຫາຍແລ້ວ ໂອ້ໂຫ ທຳໃຈຍາກ. ປະເມີນຄ່າຄວາມເສຍຫາຍນີ້ຄົງຈະຕ້ອງໄດ້ຄິດໄລ່ກັນອີກນານນະ ເພາະວ່າໄໝ້ເຍອະມາກທຸກຄົນ. ອັນນີ້ຄືຄລິບທີ່ມັນເລີ່ມໄໝ້ນະທຸກຄົນ, ນີ້ຄືຄລິບທີ່ມັນເລີ່ມໄໝ້, ຄວັນສີດຳພຸ່ງໄປ. ໂອ້ຍ ຍັງໂຊກດີທີ່ແບບບໍ່ມີໃຜໄດ້ຮັບບາດເຈັບຫັ້ນນະ ຫຼືວ່າເສຍຊີວິດທຸກຄົນ. ອັນນີ້ກໍເປັນຂ່າວດີ. ແລ້ວກໍຂ່າວດີອີກຕື່ມຢ່າງໜຶ່ງ ກໍກູ້ໄພຈາກເມືອງໄທແຫຼະ ທີ່ວ່າມາຊ່ວຍດັບໄຟຢູ່ທີ່ຕະຫຼາດແຫ່ງນີ້ທຸກຄົນ. ກໍຖືວ່າເດີນທາງມາເລັວແຮງນະ, ບ່າວພິມກໍຍັງຕົກໃຈທຸກຄົນ. ນີ້ອີກຕື່ມມຸມໜຶ່ງທຸກຄົນ, ຖ່າຍຈາກຝັ່ງປະເທດໄທນະ, ຂ້າມແມ່ນ້ຳໂຂງໄປແບບນີ້ເລີຍ, ເຫັນຊັດເຈນເລີຍທຸກຄົນ. ຄວັນໄຟດຳ ດຳສຸດໆນະ. ກະຫຼາຍຄົນກໍເຝົ້າພາວະນາຕອນຊ່ວງໄຟໄໝ້ທຸກຄົນ, ຟ້າກໍມືດ ຝົນຈະຕົກກໍບໍ່ຕົກນະທຸກຄົນ. ໜ້າຈະຕົກລົງມາສາດໃສ່ ຊ່ວຍອີກຕື່ມແຮງໜຶ່ງ ມັນກໍອາດຈະບໍ່ເກີດຄວາມເສຍຫາຍຂະໜາດນີ້. ແຕ່ວ່າຫຼັງຈາກດັບໄຟແລ້ວນະ ຊ່ວງກາງຄ່ຳກໍມີຝົນຕົກປ່ອຍໆລົງມາ, ກໍໜ້າຈະຕົກໃນຊ່ວງທີ່ເກີດໄຟໄໝ້ແດ່ ກໍຍັງດີນະທຸກຄົນ. ແຕ່ນີ້ ໂອ້ໂຫ ລົດດັບເພີງຢ່າງດຽວ, ເພາະວ່າລົດດັບເພີງນັ້ນສັງເກດວ່າເຂົ້າໄປໃກ້ໆບໍ່ໄດ້ເລີຍພີ່ນ້ອງ. ມັນຮ້ອນນະ, ເປວໄຟຂະໜາດຍັກແລ້ວກໍສູງຂະໜາດນີ້ ມັນຮ້ອນແຮງ. ຖ້າວ່າບໍ່ມີຊຸດອຸປະກອນດັບເພີງທີ່ແບບມາດຕະຖານນີ້ ຄົງຈະຫຍຸ້ງຍາກຫຼາຍນະ ກັບການເຂົ້າໄປດັບໄຟຄັ້ງນີ້. ແຕ່ວ່າເມືອງໄທເຂົາກໍມີອຸປະກອນທີ່ວ່າທັນສະໄໝຫຼາຍນະ ທີ່ວ່າເຂົ້າມາຊ່ວຍນະ ນັກດັບເພີງທີ່ວ່າເດີນທາງມາຈາກນະຄອນພະນົມນະ. ອັນນີ້ກໍບ່າວພິມຂໍຂອບຄຸນອີກຕື່ມຄັ້ງໜຶ່ງ ທີ່ວ່າມາຊ່ວຍເຫຼືອນະ ກັບທຸກເຫດການ. ຄືບ່າວພິມເຄີຍບອກຫັ້ນແຫຼະ, ເຫດການໃຫຍ່ໆ ໄຟໄໝ້ໃຫຍ່ໆ ຫຼືວ່າໄພທຳມະຊາດຫຍັງກໍຕາມແຕ່ ທີ່ວ່າເປັນເຄສໜັກໆ ນັກດັບເພີງ, ທີມກູ້ໄພຈາກປະເທດໄທ, ເຈົ້າໜ້າທີ່ທາງຝັ່ງໄທນີ້ຈະເດີນທາງມາເຖິງກ່ອນເປັນອັນດັບແລກ ແລ້ວກໍລີບຊ່ວຍ, ບໍ່ໄດ້ລໍຊ້ານະທຸກຄົນ. ຂອບຄຸນຈິງໆ ທີ່ວ່າເອົາຄວາມຊຳນິຊຳນານ, ຄວາມເກັ່ງຂອງນັກດັບເພີງຈາກປະເທດໄທມາຊ່ວຍດັບໄຟຢູ່ທີ່ຕະຫຼາດລາວນະທຸກຄົນ. ແລ້ວກໍເຈົ້າໜ້າທີ່ທາງຝັ່ງລາວພ້ອມກັບນັກດັບເພີງຈາກຝັ່ງລາວກໍຊ່ວຍກັນເຕັມທີ່, ກໍຖືວ່າຜ່ານພົ້ນຈົບໄປໂດຍດີນະ ກັບການດັບໄຟ. ແຕ່ກໍຄວາມເສຍຫາຍກໍຍັງຄົງຕ້ອງລໍຖ້າປະເມີນຜົນຢູ່ວ່າຈະເສຍຫາຍເຍອະຂະໜາດໃດກັບມູນລະຄ່າຂອງຕະຫຼາດແຫ່ງນີ້ນະທຸກຄົນ. ຂອບຄຸນອີກຕື່ມຄັ້ງໜຶ່ງ, ຂອບຄຸນ FC ທາງຝັ່ງໄທເດີ້ ທີ່ວ່າຍັງລໍຖ້າຕິດຕາມຄລິບຂ່າວຈາກບ່າວພິມນະທຸກຄົນ. ແລ້ວກໍພ້ອມກັບຂອບຄຸນທາງຝັ່ງໄທນະ ນັກດັບເພີງຈາກນະຄອນພະນົມ ພ້ອມກັບເຈົ້າໜ້າທີ່ນັກດັບເພີງຈາກຝັ່ງລາວທຸກຄົນ. ທຸກຄົນເກັ່ງຫຼາຍ, ທຳເຕັມທີ່ສຸດໆນະ, ຊ່ວຍເຫຼືອກັນ ຮ່ວມມືກັນໃນຄັ້ງນີ້ອອກມາໄດ້ດີຫຼາຍນະທຸກຄົນ. ຂອບຄຸນຫຼາຍໆທຸກຄົນ, ມີຫຍັງໃໝ່ໆ ດຽວພິມອັບເດດຕໍ່ຢູ່ໃນຊ່ອງຄົນພິມ. ຊ່ວຍກົດຕິດຕາມ, ກົດໄລ, ກົດແຊ, Subscribe ໃຫ້ແດ່ເດີ້ທຸກຄົນ. ຂອບຄຸນຫຼາຍໆ.